ໝາກຂຽບລົດຊາດຫວານ, ເນື້ອນຸ້ມພໍດີ, ບໍ່ເລະແຮງ, ອອກສີຂາວງາມໆ ໃນນ້ອຍໆ. ສະບາຍດີ, ໝາກຂຽບສວນນີ້ເປັນໝາກຂຽບສວນຂອງລຸງເນາະ. ເວົ້າກັບເພິ່ນກໍຈົນບໍ່ກ້າອອກວິດໜ້າເຮືອນເພິ່ນພຸ້ນແຫຼະ, ເພາະວ່າຂໍເພິ່ນຈັກຖົງໜ້ອຍໜຶ່ງ ພໍໄດ້ໄປໂບມ ວ່າຈັ່ງຊັ້ນໃດ. ບັດເກັບໄປເກັບໄປກໍຮູ້ສຶກວ່າມັນລະລານຫູລະລານຕາດີ ເພີນດີ ກໍເລີຍວ່າເຕັມທີ່ເລີຍ ສອງຖົງໃຫຍ່. ກະຮູ້ສຶກລະອາຍໜ້ອຍໜຶ່ງຢູ່, ແຕ່ວ່າເວລາມາໂບມຫັ້ນນະ ບໍ່ຮອດມື້ຊ້ຳ ອອກມາກິນກະພໍດີຄັກ, ເພາະວ່າບໍ່ມັກໝາກຂຽບສຸກເລະປານໃດເນາະ. ມາເນື້ອນວນຄັກ, ໝາກແມງກະບໍ່ມີຫຼາຍແຮງ, ແຊບອີກ ໝາກຂຽບສວນເພິ່ນນີ້ນະ. ລະດູນີ້ເປັນລະດູຂອງໝາກຂຽບເນາະ, ບໍ່ເວົ້າເຖິງປະໂຫຍດຂອງໝາກຂຽບບໍ່ໄດ້ແລ້ວ ສຳລັບຂ້ອຍຫັ້ນນະ. ຢາກນຳມາເວົ້າສູ່ຟັງເນາະ, ຖ້າໃຜຄິດວ່າພໍຟັງໄດ້ ມີປະໂຫຍດກະເອົາໄປໃຊ້ເນາະ, ແຕ່ຄັນວ່າບໍ່ເປັນຕາຟັງກະບໍ່ເປັນຫຍັງ. ສຳລັບໝາກຂຽບຫັ້ນນະ ມີນ້ຳຕານຫຼາຍເນາະ, ແຕ່ມີໄຂມັນຕ່ຳ, ເຊິ່ງວ່າກະບໍ່ເໝາະສຳລັບຜູ້ທີ່ເປັນພະຍາດເບົາຫວານ, ກະຢາກໃຫ້ຍົກເວັ້ນເນາະ. ແຕ່ໄຂມັນຕ່ຳເໝາະສຳລັບຜູ້ທີ່ກຳລັງຄວບຄຸມນ້ຳໜັກ, ຊ່ວຍບຳລຸງເສັ້ນຜົມ, ຜິວພັນ ແລະກະດວງຕາເນາະ, ມີສານຕ້ານອະນຸມູນອິດສະຫຼະ ຈຶ່ງດີຕໍ່ຮ່າງກາຍ ແລະກະຊ່ວຍບຳລຸງຫົວໃຈໃຫ້ມີສຸຂະພາບແຂງແຮງ, ປ້ອງກັນການເກີດໂລກຫົວໃຈເນາະ. ໝາກຂຽບອັນໜຶ່ງກໍຄືເສີມສ້າງກະດູກ ແລະ ແຂ້ວໃຫ້ແຂງແຮງ, ປ້ອງກັນພະຍາດເລືອດຈາງໄດ້ດີເນາະ, ຊ່ວຍຄວບຄຸມໄຂມັນ ແລະກະມີວິຕາມິນຊີສູງ.